ສະບາຍດີ ມື້ນີ້ດອນຊິມາແຊປະສົບການ ຫຼືວ່າມາເລົ່າປະສົບການເນາະ ຈາກທີ່ວ່າດອນເຄີຍເປັນມາກ່ອນເນາະ. ດອນເຄີຍມີບັນຫາທາງພາຍໃນ ເຊິ່ງເມື່ອກ່ອນດອນມັກເຈັບທ້ອງປະຈຳເດືອນເນາະ ແລ້ວກະໜ່ວງທ້ອງນ້ອຍເວລາປະຈຳເດືອນຊິມາ ຫຼືວ່າຕອນທີ່ວ່າເຮົາເປັນປະຈຳເດືອນກໍເຈັບທ້ອງນ້ອຍ ແລ້ວກະໜ່ວງທ້ອງນ້ອຍເນາະ ແລ້ວກະມີເລືອດອອກມາເປັນກ້ອນສີດຳໆອອກມາ ເລືອດອອກມາເປັນສີດຳຈັ່ງຊີ້ເນາະ. ແລ້ວກະມີບັນຫາທາງຕົກຂາວນຳພ້ອມເນາະ ເປັນຕົກຂາວຊະນິດທີ່ວ່າມັນຄັນ ແລ້ວກະມີກິ່ນເໝັນນຳພ້ອມ. ແຕ່ວ່າດອນໂຊກດີເນາະ ດອນໄດ້ມາຮູ້ຈັກກັບຜະລິດຕະພັນສອງໂຕນີ້ ກໍຄືຟານາເຊຍເນາະ ຟານາເຊຍກັບນ້ຳດຳຜັກອີຫຸມ ທີ່ວ່າດອນກິນ ແລະກະເຮັດໃຫ້ດອນມີອາການດີຂຶ້ນເນາະ. ເລີຍຢາກມາແນະນຳໃຫ້ສາວໆເນາະ ຖ້າສາວໆທ່ານໃດທີ່ວ່າມີບັນຫາ ເຊັ່ນ ມັກເຈັບທ້ອງປະຈຳເດືອນ ຫຼືວ່າໜ່ວງທ້ອງນ້ອຍ ມີບັນຫາເລື່ອງຕົກຂາວເນາະ ບໍ່ວ່າຊິເປັນຕົກຂາວຄັນ ຕົກຂາວຊຳເຮື້ອ ຕົກຂາວມີກິ່ນເໝັນ ຫຼືວ່າປະຈຳເດືອນມາບໍ່ປົກກະຕິ ເດືອນມາເດືອນບໍ່ມາເນາະ ຫຼືວ່າມີບັນຫາທາງຊ່ອງຄອດ ຊ່ອງຄອດຫຼວມ ບໍ່ຟິດກະຊັບ ມີລົມອອກມາຕາມຊ່ອງຄອດ ຫຼືວ່າມີບັນຫາທາງມົດລູກເນາະ ມົດລູກຢ່ອນ ມົດລູກຍານ ມົດລູກອັກເສບ ມົດລູກແຫ້ງ ເວລາມີເພດສຳພັນແລ້ວເຈັບເນາະ. ຖ້າວ່າສາວໆທ່ານໃດທີ່ວ່າເປັນຄືດອນເວົ້າເນາະ ຢາກເອົາໄປກິນ ກະອິນບັອກສອບຖາມມາໄດ້. ສະບາຍດີ.